ສະບາຍດີ FC ທຸກຜູ້ທຸກຄົນ, ນີ້ກໍມາພົບກັບສາວຂັນຄືເກົ່າເນາະ. ມື້ນີ້ສາວຂັນກໍຊິມາເວົ້າເລື່ອງຄູ່ຜົວເມຍຄືເກົ່າ, ແຕ່ມື້ນີ້ມາເວົ້າເລື່ອງເງິນເນາະເຈົ້າ. ເພາະວ່າເງິນນີ້ມັນເປັນບັນຫາຫຼັກເລີຍໃນການໃຊ້ຊີວິດຄູ່. ອັນນີ້ບັນຫາຫຼັກໆໃນຊີວິດໃນຄອບຄົວເລີຍ. ຖ້າວ່າເຮົາມີເງິນ ເຮົາກໍມີຄວາມສຸກໃນຄູ່ຜົວເມຍ. ໃນເມື່ອຍາມເຮົາມີເງິນ ຄວາມສຸກລະຫວ່າງຄູ່ຜົວເມຍ ມັນກໍມີການຜິດຕ້ອງຮ້ອງເພງກັນ ງ່ອງໆແງ່ງໆຫັ້ນນະ. ອັນນີ້ສາວຂັນກໍຢາກມາເວົ້າ ເປັນເພື່ອຢາກມາເວົ້າ ເພາະວ່າບັນຫາມັນກະ ສ່ວນຫຼາຍມັນກະຢູ່ໃນບັນຫາເງິນເນາະ. ເງິນຄືວ່າຟາດໃສ່ຂີ້ກະຂີ້ອາ ຟາດໃສ່ຫຍ້າກະຫຍ້າຕາຍ ຟາດໃສ່ຄວາຍກະຄວາຍລົ້ມ. ເງິນມີອຳນາດ. ສະນັ້ນ ມື້ນີ້ສາວຂັນໄດ້ມາເວົ້າເລື່ອງເງິນກໍຄືຄູ່ຜົວເມຍເນາະ. ຄຳວ່າເຮົາເປັນຄູ່ຜົວເມຍແລ້ວ ເງິນຜົວກໍຫາ ເມຍກໍຫາ ກໍຄືເງິນເຮົາສອງຄົນ. ເງິນເຮົາຫາສອງຄົນ ແຕ່ວ່າເຮົາມີພີ່ນ້ອງຫຼາຍເດ້. ບັດນີ້ເປັນຜູ້ບ່າວຈຶ່ງມີພີ່ນ້ອງຫຼາຍ. ຄືແຕ່ກ່ອນເຮົາມີແຕ່ພີ່ນ້ອງເຮົາ ເຮົາມີແຕ່ຜົວແມ່ນບໍ່? ເງິນເຮົາຫາຜູ້ດຽວເຮົາກໍໃຊ້ເອງ. ເຮົາຢາກຈ່າຍຢາກຊື້ເພິ່ນກໍໄດ້ສະບາຍ ຄືເຮົາເປັນຄົນໂສດ. ຜົວຢາກຊື້ເພິ່ນກໍຊື້ໄດ້. ອັນນັ້ນຄືມັນຍັງບໍ່ທັນກວ້າງ. ບັດນີ້ເຮົາມາຢູ່ນຳກັນແລ້ວ ເຮົາພີ່ນ້ອງກັນມາສອງຊັ້ນ ຄືເວົ້າຫັ້ນແຫຼະເນາະ ຄືສາວຂັນໄດ້ເວົ້າ ພີ່ນ້ອງຜົວແດ່ກັບພີ່ນ້ອງເມຍແດ່. ແຕ່ເກົ່າມີພໍ່ສອງຄົນ ແມ່ມີພໍ່ຄົນດຽວ ແມ່ຄົນດຽວກໍສອງຄົນ. ແຕ່ຕອນນີ້ເຮົາມີພໍ່ສອງ ແມ່ສອງ ເປັນສີ່ຄົນ. ພີ່ນ້ອງເຮົາ ຖ້າພີ່ນ້ອງເຮົາມີຫ້າຄົນ ພີ່ນ້ອງຜົວມີຫ້າຄົນ ມັນກໍເປັນ 10. ອັນນີ້ຄືມັນເພີ່ມເຂົ້າມາເປັນຄອບຄົວໃຫຍ່ ໃນການໃຊ້ເງິນບັດນີ້. ເງິນມັນຢູ່ຖົງດຽວເນາະເຈົ້າ. ສົມມຸດວ່າພີ່ນ້ອງເມຍຄືຂ້ອຍເນາະ ມີບັນຫາ ແຕ່ຂ້ອຍຊິເອົາເງິນໄປຊ່ອຍພີ່ນ້ອງຂ້ອຍ ໂດຍບໍ່ໄດ້ບອກຜົວ ຜິດເດ້ຊຸມເຈົ້າເອີຍ. ສະນັ້ນເງິນເນາະ ກ່ອນຂ້ອຍຊິໄປຊ່ອຍພີ່ນ້ອງຂ້ອຍ ຂ້ອຍກໍຕ້ອງຖາມຜົວກ່ອນວ່າ ເຮີ້ຍ ເຮົາມີເງິນສ່ຳນີ້ ແລ້ວເຮົາຊິຊ່ອຍພີ່ນ້ອງເທົ່າໃດ? ຜົວເຫັນດີວ່າຊ່ອຍສ່ຳນີ້ ເຮົາກໍຊ່ອຍສ່ຳນັ້ນ. ຫຼືວ່າຜົວສະເໜີມານ້ອຍເກີນໄປ ເຮົາກໍວ່າ ຄ້າຍໆຄືມັນຕົກລົງກັນແລ້ວ ແລ້ວເຮົາຈະໄປຊ່ອຍ ເວົ້າງ່າຍໄປ. ບັດນີ້ຖ້າພີ່ນ້ອງຜົວເປັນ ພີ່ນ້ອງກໍຕ້ອງມາຖາມເຮົາວ່າ ພີ່ນ້ອງເປັນແນວນັ້ນແນວນີ້ ເຮົາເງິນຊ່ອຍເຂົາບໍ່ ເທົ່ານັ້ນເທົ່ານີ້ ເຮົາຕົກລົງກັນແລ້ວເຮົາກໍໄປຊ່ອຍ. ແບບນີ້ຫັ້ນນະເຈົ້າ. ມີແມ່ນວ່າ ພີ່ນ້ອງເຮົາ ເຮົາກໍຈົກເງິນໄປຊ່ອຍ ໄປຊ່ອຍ ໄປຊ່ອຍ ແຕ່ພີ່ນ້ອງຜົວເປັນມາແລ້ວ ເຮົາບໍ່ຊ່ອຍ. ບັດນີ້ຖ້າສົມມຸດວ່າເທົ່າຜູ້ຊາຍບັດນີ້ ບໍ່ແມ່ນວ່າແຕ່ຜູ້ຍິງເດ້ ຜູ້ຊາຍກໍຄືກັນ ຜູ້ຊາຍກໍຄືກັນ. ຖ້າສົມມຸດພີ່ນ້ອງຕົວເອງເປັນ ຊ່ອຍເອົາ ຊ່ອຍເອົາ ບັດພີ່ນ້ອງເມຍເປັນ ກໍຄືບໍ່ໃຫ້ຊ່ອຍ ກໍເປັນໄປບໍ່ໄດ້ເນາະເຈົ້າ. ອັນນີ້ຄືວ່າເຮົາເປັນຄົນກາງ.